ພັນທະມິດດ້ານສຸຂະພາບດວງຕາ ແລະ ການຜ່າຕັດແກ້ໄຂສາຍຕາຕໍ່ກະຈົກ ຮ່ວມຈັດກິດຈະກຳສຸຂະພາບ ແລະ ໂຄງການເບິ່ງແຍງສຸຂະພາບພື້ນຖານທາງດ້ານດວງຕາ, ການເບິ່ງເຫັນ ແລະ ດ້ານກະດູກສັນຫຼັງ ແລະ ຂໍ້, ການເຄື່ອນໄຫວເພື່ອຍົກລະດັບຄຸນນະພາບຊີວິດໃຫ້ແກ່ຄົນໄຂ້ໃນປະເທດເພື່ອນບ້ານທີ່ນະຄອນຫຼວງວຽງຈັນ. ພິທີຈັດຂຶ້ນໃນວັນທີ 22 ພະຈິກ 2025 ທີ່ນະຄອນຫຼວງວຽງຈັນ ທີ່ RSC International Eye and Vision Center ນຳໂດຍ ດຣ. ຊົນທິຊາ ຈາລຸມາໄລ ຈັກສຸແພດຊຳນານກະຈົກ ແລະ ການຜ່າຕັດແກ້ໄຂສາຍຕາ, ທ່ານ ປະຕິມາ ສັດຕະບຸດສຸດທິ ປະທານຝ່າຍການຕະຫຼາດ ແລະ ພັດທະນາທຸລະກິດທີ່ RSC ໄດ້ຮ່ວມງານກັບ ດຣ. ວໍລະພົດ ວິຈານ ຜູ້ຊຳນານການຜ່າຕັດກະດູກ ແລະ ຂໍ້ ແລະ ດຣ. ນັດທິທາ ຕັງສືບກຸນ ປະທານຝ່າຍການເງິນ ແລະ ກຳມະການບໍລິຫານໂຮງໝໍວັດທະນາອຸດອນທານີ ພ້ອມໂຮງໝໍໃນເຄືອ ວັດທະນາ Hospital Group ຜູ້ໃຫ້ບໍລິການດ້ານສຸຂະພາບອັນດັບໜຶ່ງໃນພື້ນທີ່ລຸ່ມແມ່ນ້ຳຂອງ. ພາຍໃນງານມີກິດຈະກຳຫຼາຍຢ່າງເຊັ່ນ ການທົດສອບບັນຫາສາຍຕາ, ກວດສຸຂະພາບຕາຟຣີໂດຍຈັກສຸແພດ, ການທົດສອບການຕອບສະໜອງຂອງກະດູກ ແລະ ການວັດມວນກະດູກ, ການບັນຍາຍຈາກຜູ້ຊຳນານທັງສອງທ່ານ, ການແບ່ງປັນປະສົບການຈາກຄົນໄຂ້ຈາກສາທາລະນະລັດປະຊາທິປະໄຕປະຊາຊົນລາວ. ຫຼັງຈາກການບັນຍາຍ ແລະ ການແບ່ງປັນປະສົບການ, ຍັງມີກິດຈະກຳໃຫ້ຄຳປຶກສາແບບສ່ວນຕົວຈາກແພດຜູ້ຊຳນານທັງສອງທ່ານ ໃຫ້ແກ່ຜູ້ເຂົ້າຮ່ວມໂດຍບໍ່ມີຄ່າໃຊ້ຈ່າຍ. ໃນໂອກາດນີ້ ທີ່ RSC ແລະ ໂຮງໝໍວັດທະນາອຸດອນທານີ ໄດ້ເນັ້ນເຖິງຄວາມເປັນຜູ້ນຳທາງດ້ານຮັກສາ ແລະ ເຕັກໂນໂລຢີການແພດ, ທັງການແກ້ໄຂບັນຫາສາຍຕາ, ການເບິ່ງສຸຂະພາບດວງຕາ ແລະ ການດູແລເບິ່ງແຍງຜ່າຕັດກະດູກສັນຫຼັງ ແລະ ພ້ອມລະບົບເຄືອຂ່າຍບໍລິການສຸຂະພາບທີ່ເປັນອັນດັບໜຶ່ງໃນພື້ນທີ່ລຸ່ມແມ່ນ້ຳຂອງ ເພື່ອຍົກລະດັບການໃຫ້ບໍລິການມາດຕະຖານສາກົນໃຫ້ແກ່ຄົນໄຂ້.